ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ກໍຕ້ອງຂໍຂອບໃຈບັນດາທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລະ ກົດຊັບສະໄຄຣບ໌ ກົດໄລ້ ກົດແຊເນາະ. ອີພີນີ້ເຮົາຊິມາເວົ້າເລື່ອງວ່າ ເປັນຫຍັງປະຊາຊົນຈຶ່ງຄ່ອຍເຫຼືອອົດເຫຼືອທົນກັບເລື່ອງເສັ້ນທາງ, ຈົນກະທັ່ງວ່າປິດບາງເສັ້ນທາງ, ເອົາແນວມາປິດມາກັ້ນບໍ່ໃຫ້ລົດບັນທຸກແລ່ນຜ່ານ. ມັນບົ່ງບອກເຖິງຫຍັງບັນດາທ່ານ? ເຮົາຊິມາລົມກັນ. ເລື່ອງຖະໜົນຫົນທາງນີ້ມັນບໍ່ແມ່ນເປັນເລື່ອງໃໝ່. ກໍຄືວ່າ ລົດແກ່ຫີນແກ່ຊາຍ ຫຼືວ່າບັນທຸກແຮ່ອີ່ຫຍັງຕ່າງໆນີ້ ແລ່ນຜ່ານບ້ານປະຊາຊົນນີ້ ບໍ່ໄດ້ວ່າຄຳນຶງເຖິງຄວາມປອດໄພຂອງປະຊາຊົນ, ບໍ່ໄດ້ຄຳນຶງເຖິງສະພາບແວດລ້ອມເສັ້ນທາງ, ບໍ່ໄດ້ຄຳນຶງເຖິງວ່າປະຊາຊົນຊິໄດ້ຮັບຜົນກະທົບຂະໜາດໃດ ແລະ ລັດຖະບານກໍບໍ່ໄດ້ມາໃສ່ໃຈເລື່ອງນີ້, ຈົນກະທັ່ງວ່າປະຊາຊົນນີ້ອົດບໍ່ລົນທົນບໍ່ໄດ້, ຕ້ອງໄດ້ອອກມາດຳເນີນການເອງ. ມັນບົ່ງບອກຫຍັງບັນດາທ່ານ? ມັນບົ່ງບອກເຖິງວ່າອຳນາດລັດອ່ອນແອ, ລັດຖະບານບໍ່ສາມາດດຳເນີນການໃຊ້ມາດຕະການກັບບັນດາລົດບັນທຸກທີ່ບັນທຸກເກີນຂະໜາດ ທີ່ແລ່ນໄວ ແລະ ບໍ່ໄດ້ໃຊ້ມາດຕະການບັງຄັບໃຫ້ເຂົາເຈົ້າຫົດນ້ຳຫົດໃນ, ໃຫ້ແລ່ນຄ່ອຍໆ ແລ່ນຊ້າໆ ໃນເວລາທີ່ຜ່ານຊຸມຊົນ, ໃນເວລາທີ່ຜ່ານບ້ານຂອງຄົນ. ລັດຖະບານລົ້ມເຫຼວໃນການດຳເນີນການ, ໃນການດຳເນີນມາດຕະການບັງຄັບໃຊ້ຕໍ່ຜູ້ຂັບລົດບັນທຸກ, ບໍ່ວ່າຢູ່ໃນຕົວເມືອງ, ບໍ່ວ່າຢູ່ນອກຕົວເມືອງ ກໍເປັນຈັ່ງຊີ້. ລົດບັນທຸກນີ້ຕ້ອງແລ່ນບັກໄວໆ. ເປັນຫຍັງເຂົາຄ່ອຍແລ່ນໄວ? ຍ້ອນວ່າເຂົາຕ້ອງການທີ່ວ່າຈະໃຫ້ມັນໄດ້ຫຼາຍໆຖ້ຽວ, ໄດ້ຫຼາຍຖ້ຽວກໍໄດ້ຫຼາຍເງິນ, ມັນກໍເປັນແບບນັ້ນ. ແຕ່ສິ່ງທີ່ມັນເກີດຂຶ້ນກໍຄືຜົນກະທົບຕໍ່ບ້ານເຮືອນຂອງປະຊາຊົນເດ້. ບ້ານເຮືອນຂອງປະຊາຊົນນີ້ ໂອ້ຍ ຕາກຜ້າຕາກເສື່ອສີຂາວໆນີ້ກາຍເປັນສີນ້ຳເອາະກະບາດ, ເປື້ອນກະບາດ. ຂີ່ລົດຜ່ານນີ້ກໍຄືດັ່ງທີ່ທ່ານເຫັນຢູ່ໃນສື່ສັງຄົມອອນລາຍຫັ້ນແຫຼະ. ລົດບັນທຸກອີ່ຫຍັງນີ້ແລ່ນຜ່ານນີ້ ໝາຍຄວາມວ່າລົດຈັກນີ້ຈົນໄດ້ຈອດ, ເຜີໆກໍຊິຕຳກັນຊ້ຳ. ຍ້ອນວ່າຕ້ອງໄດ້ຈອດຫຼົບຂີ້ຝຸ່ນ ໃຫ້ລົດແລ່ນຜ່ານໄປ ຈັ່ງຄ່ອຍສາມາດແລ່ນໄປໄດ້, ລົດນ້ອຍກໍເລີຍ. ອັນນີ້ແຫຼະຄືຄວາມຕ່ຳຕ້ອຍນ້ອຍໃຈຂອງປະຊາຊົນຢູ່ບາງບ້ານ, ເຫັນບໍ່ບັນດາທ່ານ? ທີ່ເຂົາເຈົ້າວ່າ ໂອ້ ລົດບັນທຸກນີ້ບໍ່ໃຫ້ຜ່ານ, ເຂົາເຈົ້າດຳເນີນການເອງ, ເຂົາເຈົ້າປະຕິບັດກົດໝາຍໃດ໋. ທີ່ຈິງເຂົາເຈົ້າເຄັ່ງຄັດຊື່ສັດຕໍ່ແນວທາງນະໂຍບາຍຂອງພັກຂອງລັດຊ້ຳ. ເມື່ອເຫັນມັນສົ່ງຜົນກະທົບຕໍ່ບ້ານເຂົາເຈົ້າ, ເມື່ອມັນເຫັນວ່າສົ່ງຜົນກະທົບຕໍ່ເສັ້ນທາງ, ເມື່ອເຫັນວ່າສົ່ງຜົນກະທົບຕໍ່ສຸຂະພາບຂອງໂຕເອງ, ເຂົາເຈົ້າກໍອອກມາດຳເນີນການໂລດ, ມີຄວາມຕື່ນໂຕ, ປິດທາງບໍ່ໃຫ້ໄປ. ເຈົ້າຕ້ອງດຳເນີນການເອົານ້ຳມາຫົດກ່ອນ, ກ່ອນທີ່ຈະຂີ່ລົດຜ່ານບ້ານຂ້ອຍ. ເຈົ້າຂີ່ລົດຜ່ານ ເຈົ້າກໍບໍ່ໄດ້ລໍ, ກໍຂີ່ບັກໄວໆ, ເຫັນບໍ່? ອັນນີ້ແຫຼະຄືການດຳເນີນການຂອງປະຊາຊົນ ທີ່ວ່າບໍ່ໄດ້ຄາດຫວັງຫຍັງກັບລັດຖະບານເລີຍໃນປັດຈຸບັນນີ້. ຄັນແມ່ນຍາມຝົນກໍແມ່ນຂີ້ຕົມ, ຄັນແມ່ນຍາມແລ້ງກໍແມ່ນຂີ້ຝຸ່ນ, ມັນກໍເປັນຈັ່ງຊັ້ນ. ເຫັນບໍ່ບັນດາທ່ານ, ປະຊາຊົນເພິ່ນອອກມາດຳເນີນການໂຕນີ້ນະ, ມັນກໍບໍ່ໄດ້ວ່າເຂົາເຈົ້າໄປເຮັດປະຊົດເຮັດໃສ່ອີ່ຫຍັງໃດ, ຄືມັນອົດບໍ່ໄດ້ແລ້ວ, ມັນເຫຼືອອົດ ໃນສິ່ງທີ່ລົດບັນທຸກແຮ່, ລົດບັນທຸກຫີນ, ລົດບັນທຸກດິນແລ່ນກາຍບ້ານເຂົາເຈົ້າຫັ້ນນະ. ແຮ່ງບໍ່ວ່າຊະ, ປະຊາຊົນຢູ່ເຂດນອກເມືອງທີ່ຢູ່ໃກ້ເຂດຂຸດຄົ້ນບໍ່ແຮ່ນະ ແຮ່ງກະເຕັກ. ເສັ້ນທາງນີ້ບໍ່ວ່າຈະແປງຂະໜາດໃດ, ບໍ່ວ່າຈະສ້າງໃຫ້ໄດ້ມາດຕະຖານຂະໜາດໃດ, ມັນກໍບໍ່ຕໍ່ຫວາດຕໍ່ໄຫວ. ປະຊາຊົນບໍ່ໄດ້ວ່າຊິໄດ້ຊັບສິນອີ່ຫຍັງນຳ, ບໍ່ໄດ້ວ່າຊິໄດ້ເງິນນຳ, ກໍແມ່ນນາຍທຶນຫັ້ນແຫຼະ ລັດຖະບານຫັ້ນແຫຼະ ທີ່ວ່າໃຫ້ສຳປະທານນາຍທຶນມາຂຸດຄົ້ນດິນ, ຂຸດຄົ້ນແຮ່, ຂຸດຄົ້ນຫີນ ແລະ ໄດ້ເງິນ. ແຕ່ວ່າປະຊາຊົນມີແຕ່ລາຍເສຍ. ລາຍເສຍຢູ່ບ່ອນໃດ? ລາຍເສຍຢູ່ບ່ອນ ໜຶ່ງ ມາເສຍສຸຂະພາບ, ສອງ ມາເສຍເວລາໃນການເດີນທາງ ເພາະວ່າທາງເປ່ເພເດ້. ສາມມາກໍແມ່ນເສຍເງິນຄ່າທາງອີກ. ມີລົດຈັກລົດຫຍັງກໍໄດ້ໄປເສຍເງິນຄ່າທາງ. ອັນນີ້ແຫຼະຄືສິ່ງທີ່ມັນເກີດຂຶ້ນ. ປະຊາຊົນອອກມາດຳເນີນການເອງ ຍ້ອນວ່າລັດຖະບານບໍ່ສາມາດໃຊ້ມາດຕະການໂຕນີ້ໄດ້. ລັດຖະບານປະຕິບັດກົດໝາຍອ່ອນແອ, ມີຄວາມອ່ອນແອໃນການປະຕິບັດກົດໝາຍ. ນັ້ນຄືເຫດຜົນທີ່ປະຊາຊົນອອກມາດຳເນີນການເອງ. ມັນກໍບໍ່ເປັນເລື່ອງໃໝ່ດອກ, ແຕ່ວ່າສິ່ງທີ່ປະຊາຊົນເອົາແນວມາກັ້ນເສັ້ນທາງ, ມາບລັອກເສັ້ນທາງ, ມາອັດເສັ້ນທາງໄວ້, ອັນນີ້ແຫຼະຄືສິ່ງທີ່ເກີດຂຶ້ນເປັນປາກົດການໃໝ່ໆ. ມັນບົ່ງບອກເຖິງປະຊາຊົນມັນບໍ່ສາມາດທົນຕໍ່ໄປອີກແລ້ວ. ບັດນີ້ຄັນຊິເວົ້າວ່າ ມາອ້າງວ່າລາຄາຖະໜົນໃນການກໍ່ສ້າງນີ້ວ່າລັດຖະບານບໍ່ມີເງິນ, ມັນກໍຟັງບໍ່ຂຶ້ນ. ຄືທີ່ຜ່ານມານີ້ ລັດຖະບານນີ້ສ້າງຖະໜົນ ຄວນທີ່ວ່າຖະໜົນໄດ້ມາດຕະຖານແທ້ໆນີ້ນະ ລາຄານີ້ຊິຢູ່ບໍ່ເກີນ 2 ລ້ານໂດລາຕໍ່ 1 ກິໂລແມັດ. ໄດ້ມາດຕະຖານຫຼາຍໆເລນໄດ໋ບັນດາທ່ານ, ອັນນີ້ບໍ່ວ່າ. ແຕ່ວ່າເພິ່ນວ່າເປັນ 4-5 ລ້ານໂດລາຕໍ່ 1 ກິໂລແມັດພຸ້ນ. ຍົກຕົວຢ່າງຖະໜົນ 450 ປີຈັ່ງຊີ້ນະ ສ້າງມາແລ້ວກໍໝຸ່ນອັບຍັບ ແມ່ນບໍ່? ບໍ່ຈັກຂີ້ຝຸ່ນ ບໍ່ຈັກຂີ້ໂພງ ຂີ້ຫຍຸກຂີ້ເຫຍື້ອກໍບໍ່ແມ່ນງ່າຍ. ອັນນັ້ນລະບົ່ງບອກເຖິງການສໍ້ລາດບັງຫຼວງ ມັນມີກັນຫຼາຍ ເລື່ອງການກໍ່ສ້າງຖະໜົນ. ຄັນຊິເວົ້າວ່າບໍ່ມີເງິນນີ້ ມັນເປັນໄປໄດ້ຍາກນະ ຄັນຖ້າວ່າລັດຖະບານຊິຈັດສັນດີໆ. ຍົກຕົວຢ່າງການຂຸດຄົ້ນເກືອກາລີຈັ່ງຊີ້ ແຕ່ລະປີນະ ຈຳນວນປະລິມານເກືອກາລີເອົາໃສ່ລົດບັນທຸກນີ້ນະ ມັນຫຼາຍລ້ານໂຕນ. ເອົາໃສ່ລົດບັນທຸກແລ້ວຈອດຕໍ່ກັນ ບໍ່ແມ່ນຈອດຮຽງກັນນະ ຂໍອະໄພ. ກ່ອນໜ້ານີ້ເຄີຍເວົ້າວ່າຈອດຮຽງກັນ ຂໍໃຊ້ວ່າຈອດຕໍ່ກັນຊະ. ມັນມີຄວາມຍາວຫຼາຍກວ່າ 1,000 ກິໂລແມັດ ຄືກາຍຄວາມຍາວຂອງປະເທດລາວຊ້ຳ. ເຮັດຈັ່ງໃດວ່າ ຄັນຖ້າວ່າຂຸດຄົ້ນບໍ່ແຮ່ແທ້ໆ ຊິບໍ່ມີເງິນມາກໍ່ສ້າງຖະໜົນ ມາປັບປຸງຖະໜົນນະ ມັນກໍຍັງເປັນໄປໄດ້ຍາກຢູ່. ບໍ່ເວົ້າຊະບໍ່ຄຳ ບໍ່ເວົ້າຊະບໍ່ຫີນ ບໍ່ເວົ້າຊະບໍ່ກົ່ວ ອັນນັ້ນລະແຫຼ່ງທີ່ມາ. ແຕ່ເງິນໄປໃສ? ເງິນມັນກໍໄປເຂົ້ານັກລົງທຶນໝົດ ອັນທີໜຶ່ງ. ອັນທີສອງ ເງິນກໍໄປເຂົ້າຄອບຄົວຜູ້ນຳບາງທ່ານທີ່ໃຫ້ສຳປະທານ ແລ້ວກໍຖືຫຸ້ນລົມເດ້. ເຂົາໃຫ້ຖືຫຸ້ນ 20% 30% ໂດຍບໍ່ໄດ້ເສຍຫຍັງ ພໍພຽງແຕ່ເຊັນໃຫ້ອະນຸມັດສຳປະທານ ແລ້ວເຂົາກໍໃຫ້ຖືຫຸ້ນເລີຍ. ອັນນັ້ນຄືສິ່ງທີ່ຄອບຄົວ ຫຼືວ່າຜູ້ນຳບາງທ່ານໄດ້ ແລະ ນາຍທຶນໄດ້. ແຕ່ສ່ວນປະຊາຊົນເດ້ກໍມີແຕ່ເສຍ, ປະເທດຊາດບ້ານເມືອງກໍມີແຕ່ເສຍ. ເຫັນບໍ່ລະ? ແມ່ນໃຜລະໄດ້ເງິນ? ປະຊາຊົນເສຍເງິນ, ເສຍທັງສຸຂະພາບ, ແຕ່ລັດຖະບານເພິ່ນໄດ້ເງິນ, ຜູ້ເຊັນອະນຸມັດເພິ່ນໄດ້ເງິນ. ເຫັນບໍ່? ບັດນີ້ເສັ້ນທາງ ຍົກຕົວຢ່າງເສັ້ນທາງເລກທີ 13 ໃຕ້ຈັ່ງຊີ້ ເອົາ ທ່ານກໍຄິດເບິ່ງ ຄົນທີ່ຈະເດີນທາງໄປຄຳມ່ວນ, ສະຫວັນນະເຂດ, ຈຳປາສັກຈັ່ງຊີ້ ເຂົາເຈົ້າກໍໄດ້ບ້ຽນເສັ້ນທາງ ຂີ່ລົດໄປທາງໄທພຸ້ນນະ ມັນຈັ່ງຄ່ອຍໄວ. ຄັນຂີ່ລົດໄປໃຊ້ເສັ້ນທາງເລກທີ 13 ໃຕ້ ບາງບ່ອນນີ້ມັນເພພັງຈັ່ງຊີ້ ກໍບໍ່ສາມາດໄປໄດ້ສະດວກ, ເຂົາເຈົ້າກໍຕ້ອງໄດ້ເສຍເວລາ, ສະນັ້ນເຂົາເຈົ້າຈຶ່ງຄ່ອຍເລືອກເສັ້ນທາງເວັ້ນ. ເຫັນບໍ່? ອັນນີ້ລະຄືສະພາບເສັ້ນທາງຢູ່ປະເທດລາວ ບັນດາທ່ານ ວ່າມັນມີຄວາມອຸດສາຫະຂະໜາດໃດ ອັນເກີດມາຈາກນະໂຍບາຍຂອງລັດຖະບານ ທີ່ວ່າບໍ່ສາມາດຄວບຄຸມເງິນຮົ່ວໄຫຼໄດ້ໃນໂຄງການສ້າງເສັ້ນທາງ ແລ້ວກໍບໍ່ມີເງິນມາສ້າງເສັ້ນທາງ ແລ້ວອ້າງວ່າບໍ່ມີເງິນ, ທີ່ຈິງເງິນມີຢູ່ ແຕ່ວ່າເງິນຮົ່ວໄຫຼໄປທາງອື່ນ, ມີແຕ່ສ່ວນບຸກຄົນໄດ້. ສຸດທ້າຍກໍບໍ່ມີເງິນມາປົວແປງບູລະນະເສັ້ນທາງ ແລ້ວກໍເຮັດໃຫ້ປະຊາຊົນໄດ້ຮັບຜົນກະທົບ ຈົນວ່າປະຊາຊົນອອກມາດຳເນີນການເອງ ປິດເສັ້ນທາງເອງ ບໍ່ໃຫ້ລົດບັນທຸກຫີນບັນທຸກຊາຍນີ້ຜ່ານ ຄັນຖ້າວ່າບໍ່ມີການຫົດນ້ຳໃສ່ຖະໜົນກ່ອນ ເຂົາເຈົ້າບໍ່ໃຫ້ຜ່ານ. ອັນນີ້ລະຄືເຫດຜົນທີ່ປະຊາຊົນອົດບໍ່ລົນທົນບໍ່ໄດ້ ອອກມາດຳເນີນການເອງ. ກະຊິປະມານນີ້ບັນດາທ່ານ, ກະຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ, ກົດໄລກົດແຊ ແລ້ວກະກົດ Subscribe. ລາກັນໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ.